ເນາະ ເຫຼືອຈາກຊື້ໄມ້ພີ່ນ້ອງເນາະ. ແມ່ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 800,000 ອ້າວ 800,000 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 900,000 ເປັນລ້ານໜຶ່ງ ຕົວນີ້ກະລວມໆຍັງເຫຼືອຢູ່ 1 ລ້ານກັບ ອັນນີ້ ດຽວຂໍເວົ້າກ່ອນໜ້ອຍໜຶ່ງເນາະ. ສຳລັບຄົນຂຶ້ນນ້ອງພັດໄຊຫັ້ນນະ ພີ່ນ້ອງ ວ່າຢາກຂຶ້ນໂຄງໄວ້ກ່ອນ ຂຶ້ນໂຄງໄມ້ຫັ້ນນະ. ໂດຍ. ຂຶ້ນໂຄງໄມ້ໄວ້ແຫຼະ ເພາະວ່າຄ່າສ້າງ ເຮົາຫາແຕ່ຄ່າສ້າງຕອນນີ້ເນາະ. ໂດຍ. ເພາະວ່າຄ່າສ້າງນີ້ ຄະແນນວ່າຂຶ້ນແຕ່ໂຄງໄມ້ ເພາະຊ່າງລາວຊິເອົານຳຢູ່ 8,000 ລາວວ່າ. ແບບບໍ່ໄດ້ມຸງ. ແມ່ນ. ຄັນສົມມຸດວ່າເຮົາມີງົບມຸງອີກ ແລ້ວເຮົາຊື້ອານູຊິງມາແລ້ວໃຫ້ລາວມຸງຫາ ລາວຊິເອົານຳອີກ 7,000 ກໍເປັນ 15,000 ນັ້ນແລ້ວ ໝູກະທົງກະທະແລ້ວ. ເອົາ. ໂອ້ ປີ້ງເດີ ຂອບໃຈເດີ ປີ້ງໝູ ປີ້ງຕັບ ປີ້ງປາ ຂອບໃຈເດີ ນີ້ແຫຼະເດີ. ຂອບໃຈເດີ. ໂດຍ. ເຫັນບໍ່? ຂຶ້ນ ເລີ່ມຂຶ້ນແລ້ວພີ່ນ້ອງເນາະ ສີກາງນ້ອຍໆ ເລີ່ມຂຶ້ນແລ້ວ. ສູ້ ໆ ຄືຕີລົດແປ ເສັດ ຕີລົດແປຈັກອັນນີ້ແມ່ນບໍ່? ຮຽບຮ້ອຍ ຮຽບຮ້ອຍ ຮຽບຮ້ອຍ. ໂອ້ ຊິໄດ້ເອົາຂຶ້ນທ້າຍອີກແລ້ວ. ຮຽບຮ້ອຍອີ່ຫຼີໄດ໋ນີ້ນະ ພີ່ນ້ອງເອີຍ. ນັ້ນ ໂອ້ຍ ວ່າຢູ່ນີ້. ມາທາງລັດເວີຍ. ຈັກຊິຫຍັງ. ມາທາງລັດບໍ່? ເອີ ມາທາງລັດ. ນ້ຳ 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 ເລີຍ ຕົວນີ້ແຫຼະ ບໍ່ແດງ. ໂອ້ ໂອ້ ຢາກອົບໝານຢູ່ເດ້ນີ້. 4052. ເອີ ບອກເລກບໍ່? ເຢ້ ເມື່ອກໍເສຍເງິນແລ້ວເດ້ນີ້. ຕີນຫຼຸດຫົວແລ້ວພີ່ນ້ອງເອີຍເນາະ. ໃຫ້ຮູ້ແລ້ວລາວວ່າ ເອີ ມາແລ້ວມັນເຮັດດີເວີຍ. ສຳບາຍດີ ຕະກີ້ມັນເຮັດໜ້ອຍໜຶ່ງກໍ ສຳບາຍດີເນາະ ມີແຮງຍາວໆ ອອກເບິດຂີ້ໃນໄສ້. ກິນແລ້ວກໍໄປຂີ້ ກິນແລ້ວກໍໄປຂີ້ ມັນກໍບໍ່ອີ່ມຈັກເທື່ອ. ຈັກເທື່ອແຫຼະ. ເສຍດາຍເດ້ ເສຍດາຍແກ່ແມ່ນວນນາງ. ເອົາ ເຮັດຈັກເທື່ອແລ້ວມື້ນີ້ຮະ? ເຈົ້ານອນ ເອົາ ເທື່ອດຽວ ກິນອັນນີ້ກໍເທື່ອໜຶ່ງ ກິນອັນນັ້ນກໍເທື່ອໜຶ່ງ ອັນນັ້ນກໍເທື່ອໜຶ່ງ ເທື່ອທີສີ່ເລີຍບໍ່ຈັກ. ຫຶ? ພໍແລ້ວຈ້ະ. ອີຫຍັງບັດນີ້ ກິນຈົນລອຍມາ. ນ້ອຍ ເບິດແລ້ວບໍ່ບັດນີ້? ໄຟເບີບໍ່ນີ້? ແມ່ນແຫຼະ. ເອີຍ ບໍ່ຈັກ ມັນເບິດແລ້ວ. ເບິດແລ້ວ. ເອົາມາພີ່ນ້ອງເອີຍເນາະ ຊ່ວງແລງໆ ບາດນີ້ ໄຟເບີຂ້ອຍຜູ້ໃດ ທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນນະພີ່ນ້ອງເດີ. ພົບກັນກັບນ້ອງພັດໄຊ ນີ້ຊ່ວງແລງໆ ພີ່ນ້ອງເອີຍ. ກຳລັງວ່າຊິອອກເມືອ ດຽວມາລົມກັບນ້ອງນ້ອຍເພິ່ນກ່ອນພີ່ນ້ອງເນາະ. ດຽວມາລົມກັບນ້ອງເພິ່ນພີ່ນ້ອງເນາະ ວ່ານີ້ແຫຼະ ມື້ໃດຊິເອົາຜົວ? ມື້ອື່ນ. ຮະ? ມື້ອື່ນ. ພາດຫົວ ຖາມວ່າຊິເອົາຜົວ ມື້ອື່ນ. ເຮີ້ຍ ເຮົາກໍຢາກຖ່າຍນຳເດ້ ເຮົາບໍ່ມີຄຳເວົ້າຄຳວ່າ. ມື້ອື່ນ ມື້ອື່ນນີ້ເອົາ ມື້ອື່ນນີ້ຕຽມຖ້າໂລດ. ຈີເລີຍ ຈີເລີຍ ມາຊິຫຼິ້ນໃຫ້ມາ ຈີເລີຍຢູ່ເວີຍ. ຕາມໃຈ. ມື້ອື່ນ ມື້ອື່ນ ມື້ອື່ນ. ຖາມ ແມ່ນຫຍັງມື້ອື່ນ? ມື້ອື່ນຊິເອົາຜົວ ຈະເອົາຜົວ. ເອີ ເອົາຢອກພີ່ນ້ອງເນາະ. ໂອ້ໂຫ ໄປລ້າງໃຫ້ລາວແລ້ວບໍ່ ໝໍ້ແຫ້ງແທກກະໂປະພຸ້ນຫະ? ຫາກະແສກິນບັດອັນນັ້ນມາກ່ອນ. ເອີ ມັນກິນໄດ້ໄດ໋. ໄປຫາລ້າງໃຫ້ເພິ່ນເດີ. ເປັນງານ ຫາກະແສນີ້ຍັງບໍ່ອອກ. ຍັງບໍ່ອອກບໍ່? ຍັງ. ຍັງລໍເຮົາຮູ້ຈັກ ເຮົາກິນ ເຮົາກໍຕ້ອງຮູ້ຈັກລ້າງ. ລ້າງຢູ່ ຖ້າລ້າງແລ້ວ ອັນນັ້ນກ່ອນ ໃຫ້ມັນຜຸກ່ອນ. ແມ່ນວ່າກິນແລ້ວແຊວໜີໄດ໋. ໂອ້ ກິນແລ້ວກໍເມື່ອ. ເອີ ແມ່ນກິນແລ້ວແຊວໜີໄດ໋ນີ້. ຍຸບໄດ້ບໍ່ນີ້? ນີ້ ບໍ່ກິນແລ້ວແຊວໜີ. ມາລ້າງຍັງຮອດບໍ່ຄ່ອຍບາດນີ້. ເອົາ ນ້ອງນ້ອຍມີນ້ຳຢາລ້າງຢູ່ເນາະຫຼານເນາະ. ໂອ້ ເອີ ຄັກແທ້ເລີຍ ມີນ້ຳຢາລ້າງ ແມ່ນເນາະ ມີນ້ຳຢາລ້າງແມ່ນເນາະ. ເຈົ້າສີ ບໍ່ໄລ່ ບໍ່ໄລ່ເທົ່າຫູເລີຍ ພາຍຸ ພາຍຸ ພາຍຸຕີ ພາຍຸຫອຍຕໍ່ ເຊັນເຊີເດ້ ເຊັນເຊີແມ່ນເດ້ ນ້ອງເອີຍ ເອົາບໍ່ນີ້ລະ ເອົາບໍ່? ຢ່າໄປເວົ້ານັ້ນນະ ດຶກດາ ບອກເລກອ້າຍບີ້ໄວ້ ຊື້ໃຫ້ໄວ້ ນະ ບອກເລກ ບອກເລກຊື້ອີ່ຫຼີ ກ່ຽວໄປງົວມາຫາເລກອີກແລ້ວເນາະ ເພາະຊ່ວງນີ້ມັນ ໂອ້ ຊຸມື້ນີ້ກໍມີຫວັງ ຕ້ອງ ຕົວນີ້ໄດ໋ ຕ້ອງເພິ່ງ ມັນຫ້າມື້ຕິ ສິ່ງສັກສິດໄດ້ຄູ່ມື້ນີ້ ຊື້ໂລດ ຫ້າມື້ກໍ 50,000 ມື້ລະ 10,000 ນະ ພໍໄດ້ລຸ້ນ 55 ເດີ ຫັກກໍໄດ້ບາດ ຫັກຫຍັງວະນີ້ ເອົາໄວ້ໃຫ້ສຸດແມ່ ເອົາຫຍັງ ຮັກຫົວໃຈເຈົ້າເດີອີຫຼ້າ 18 ໂປຣແມັກ ເອົາໄວ້ ຄັກເຊື່ອຢູ່ຕົວນີ້ ເຊື່ອ ເຊື່ອ ໃຜຢາກຖືກເລກ ຂ້ອຍແຫຼະ ຖ່າຍຮູບອີຫຍັງ ໂອ້ ກ້ອງງາມເວີຍ ຖ່າຍນະ ໂອ້ຍ ຖ່າຍນະ ເກັບໄວ້ ເກັບໄວ້ເບິ່ງເວລາລາວບໍ່ມາເດ້ເຈົ້າ ໂອ້ຍ ເຈົ້າ ໂອ້ ເຫັນຂ້ອຍສຳຄັນປານນັ້ນພຸ້ນບໍ່ ເຮັດຫຍັງ ເຮັດໃໝ່ດູ ກິນແລ້ວກໍຮ້ອນ ຮ້ອນແອວ ຮ້ອນແອວ ປິດແລ້ວ ໄປ ໄປ ພຸ້ນລະ ໄປກຸກໂພກຸກເພເຮົາພຸ້ນແຫຼະຊະ ພີ່ນ້ອງເອີຍເນາະ ພະຍາຍາມໃຫ້ເຕັ້ນ ແລ້ວບໍ່ໄດ້ເຕັ້ນໄດ໋ເນາະ ໄປ ໄປ ໄປໃສເລີຍ ພຸ້ນແຫຼະ ກົກໂພກົກເພພຸ້ນແຫຼະ ຮະ ດຽວມີແນວຊິລົມນຳ ພີ່ນ້ອງເອີຍ ຕາເບວຕື່ນແລ້ວບໍ່? ຕາເບວ ອັນໜ້າກັນບູດເລີຍ ອັນນີ້ ອັນນີ້ເອົາ ນີ້ບໍ່ບ່ອນໂຕຂໍເລກແຕ່ມື້ແຕ່ເທື່ອ ແມ່ນລະ ນ້ອງບໍ່ໃສ່ບໍ່ເປັນດອກ ຂໍເລກຄືເບີນີ້ພີ່ນ້ອງເນາະ ຈັກເພິ່ນພາກັນເຮັດແນວໃດ ຄັນນ້ອງມາໃສ່ມາໂຮມໂພນີ້ແຫຼະ ມີແຕ່ຊິມານັ່ງໂອ້ນັ່ງຄຸຍກັນນີ້ແຫຼະພີ່ນ້ອງເນາະ ເດ້ ຈູດນີ້ເດ້ ໃຊ່ບ່ອນໃສ່ ເດ້ ເດ້ ຈູດມາ ຂູດເອົາບໍ່? ຈູດຢູ່ພຸ້ນເດ້ ຈູດເອົາ ເອີ ຈູດທູບ ໂດຍ ຈັກມື້ກ່ອນ ເຮົາຊິຊື້ທູບມາໃຫ້ຈູດ ໂອ້ ສັ່ງແຕ່ແມງໝີ່ແມງວັນ ພີ່ນ້ອງເອີຍ ສະບາຍດີເດີ ສັ່ງບໍ່? ສັ່ງເອົາກໍໄດ້ ເປີດແລ້ວບໍ່? ເອີ ເປີດແລ້ວ ສະບາຍດີເດີ ເອີ ຈັກຊິລົມເລື່ອງຫຍັງ ຕອນມາຄິດອອກຢູ່ ບັດຊິລົມ ເພິ່ນວ່າລືມເບິດແຫຼະ ພີ່ນ້ອງເອີຍເນາະ ຂາກ້ອງກໍໄດ້ ຫັກແລ້ວບໍ່? ຂາກ້ອງມັນເລີກ ຈັກມັນຫຍັງມັນເນາະ ກິນຊີ້ນດາດເຂົ້າໄປແລ້ວກໍລືມເບິດແຫຼະ ອີ່ມລະ ເປັນແນວໃດຊະ ອາກົງອາການເຊົາເລີຍແລ້ວວ່າບໍ່? ໂດຍ ບໍ່ໄດ້ເຈັບ ບໍ່ໄດ້ຫຍັງ ບໍ່ເຈັບບໍ່ໄດ້ປວດເລີຍເນາະ ໂດຍ ຊິຮອດກຳນົດແລ້ວນີ້ບໍ່? ຊິເບິດເດືອນແລ້ວເດ້ ແມ່ນແຫຼະ ວັນທີ 30 ກໍຖືວ່າຄັນວ່າວັນທີ 30 ມານີ້ຄືປົກກະຕິເນາະ ໂດຍ ປົກກະຕິກໍຢ່າແລ້ວ ເງິນເບິດແລ້ວ ເຮັດໄດ້ຊະ ປົກກະຕິກໍເງິນກໍຊື້ໄມ້ເບິດເດ້ ໂດຍ ຂາຍໄມ້ຕໍ່ຖ້າເປັນ ໂອ້ ຍາກແລ້ວ ໃສ່ຊິຊື້ຂາຍກະຫຼຸບແລ້ວ ຂາຍກະ ຈະຄືເຜັດນີ້ເນາະ ເອີ ເອົາໄປຂາຍ ເອົາອັນນີ້ໄປຂາຍເນາະ ຊັ້ນມັນບູດ ກໍໄປກໍໄດ້ ເຈົ້າຈະມານັ່ງກາງນີ້ ມານັ່ງກາງເລີຍ ເອີ ນັ່ງນີ້ແຫຼະ ອ້າວ ມາ ເປັນຍັງໄງເນາະ ດຽວຊິນັ້ນກ່ອນ ພີ່ນ້ອງເອີຍ ຈັກຊິວ່າແນວໃດດີ ຈັກຊິວ່າແນວໃດກ່ອນ ເພາະວ່າມື້ນັ້ນ ຫຼັງຈາກທີ່ນ້ອງພັດໄຊຊື້ໄມ້ໄປ ພີ່ນ້ອງເນາະ ກະຍັງບໍ່ໄດ້ແຈ້ງບອກ FC ວ່າເງິນເຫຼືອເທົ່າໃດເທົ່າໃດ ພີ່ນ້ອງເນາະ ຍັງບໍ່ໄດ້ບອກນ້ອງນ້ອຍ ໂດຍ ແລ້ວກະໂຕມາໃໝ່ອີກ 1,000 ພີ່ນ້ອງເນາະ ໂດຍ ໂທລະສັບໃຊ້ເບລໃໝ່ບໍ່ຂອງເຈົ້າ? ຂ້ອຍສາກໄວ້ ແບັດຮອດບໍ່ເຂົ້າຊ້ຳ ຮ້ອນຕິ? ໂດຍ ຜົວ ແຮງລົດໃຜ? ຄືນ້ອງລົດໃຫຍ່ເນາະ. ລົດໃຫຍ່ບໍ່? ຄືນ້ອງລົດໃຫຍ່ອະ ທາງ ມີຄົນມາຫາ ເພາະວ່າມື້ນັ້ນຫາ ມື້ທີ່ຊື້ໄມ້ໃຫ້ນ້ອງບັດໄຊ ຖືເງິນບາດທີແລກຫັ້ນແຫຼະ ບັດນີ້ນ້ອງບັດໄຊໄປແລກເປັນເງິນກີບພີ່ນ້ອງເນາະ ໄດ້ຢູ່ 8 ລ້ານປາຍເນາະ. ໂດຍ. ແລ້ວກໍຊື້ໄມ້ໄປ ຊື້ໄມ້ໄປຫາ ເບິດເທົ່າໃດເກາະ 12 ລ້ານ ໂດຍ 8 ແສນເນາະ. ໂດຍ. ທີແລກຫາເພິ່ນໄລ່ຜິດຫັ້ນແຫຼະພີ່ນ້ອງເອີຍ ທີແລກຫາເບິດໄປ 12 ລ້ານກັບ 3 ແສນ ແລ້ວເພິ່ນຂໍຄ່ານ້ຳມັນອີກແສນໜຶ່ງເພິ່ນວ່າ ແລ້ວເພິ່ນໄລ່ຜິດ ແລ້ວເພິ່ນໄລ່ໃໝ່ ແລ້ວຕົກຢູ່ 12 ລ້ານກັບ 8 ແສນ ກໍແມ່ນ 13 ລ້ານພຸ້ນແຫຼະ. ໂດຍ. ແລະທາງບ່າວຕູນຫາມີຢູ່ 6 ລ້ານພີ່ນ້ອງເນາະ ກໍຖືວ່າຕອນນີ້ເບິດນຳບ່າວຕູນເນາະ. ໂດຍ ແມ່ນແລ້ວ. ນຳບ່າວຕູນນະເບິດແລ້ວພີ່ນ້ອງເອີຍ ແລະ ໂດຍ ຍັງເຫຼືອແຕ່ນຳນ້ອງພັດໄຊຕອນນີ້ກໍໄດ້ ດຽວຊິນັບໃຫ້ເບິ່ງນຳກັນພີ່ນ້ອງວ່າເຫຼືອເທົ່າໃດ ເພາະນ້ອງພັດໄຊກໍມັດໄວ້ແຫຼະພີ່ນ້ອງເນາະ ນ້ອງນ້ອຍກໍໄດ້. ສຽງນີ້ນະ ສຽງຍົນ. ສຽງຍົນ. ມີຍົນບໍ່ແຖວນີ້? ມີ. ເປັນເດີ່ນຍົນບໍ່ ຫຼືວ່າແນວໃດ? ບໍ່ ແມ່ນເດີ່ນຍົນ ສຽງມັນ. ອໍ ຢູ່ເທິງບໍ່? ສຽງໃກ້ເຂົ້າ ໃກ້ເຂົ້າເນາະ. ໃສ່ເດ້ບາດນີ້ນະ. ອໍ ແລ້ວກໍຊື້ແລ້ວເພິ່ນ ຫຍັງ ຖົງຄໍລາເຈນ ເດີ. ເງິນທີ່ຍັງເຫຼືອຕອນນີ້ພີ່ນ້ອງເນາະ ເຫຼືອຈາກຊື້ໄມ້ພີ່ນ້ອງເນາະ. ແມ່ນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ 8 ແສນ ອ້າວ 8 ແສນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 9 ແສນ ເປັນລ້ານໜຶ່ງຕົວນີ້ ກະລວມໆຍັງເຫຼືອຢູ່ 1 ລ້ານກັບ 8 ແສນກີບເດີ ເງິນເຈົ້າເດີ. ໂດຍ. ລ້ານປາຍວ່າຊັ້ນຊະ. ແມ່ນ ເຫຼືອລ້ານ ຕີມກົມກະລ້ານປາຍ ລ້ານແປດພີ່ນ້ອງເອີຍ. ໂດຍ. ກະຫຼືວ່າປະມານ 2,000 ກວ່າບາດ ຍັງເຫຼືອຢູ່. ໂດຍ ເກັບໄວ້ ໃຫ້ເກັບໄວ້ຄືເກົ່າເນາະ. ໂດຍ. ຍັງມີຢູ່ບໍ່ເງິນໃຊ້ຊະ? ພໍມີຢູ່ບໍ່? ມີຢູ່ ຕາມແສນນຳໄດ້. ພໍໄດ້ຊື້ຢູ່ເນາະ. ພໍໄດ້ຊື້ເລັກນ້ອຍ. ອັນນີ້ກະຊິເກັບໄວ້ນະ ເພາະວ່າມື້ນັ້ນ ໂດຍ. ນ້ອງບັດໄຊແຈ້ງໄປອີກ 1,000 ເດ້ພີ່ນ້ອງເນາະ ຄັນຢູ່ໃນນີ້ໄດ້ເດີ. ແມ່ນ ຮູ້ຢູ່. ເພາະວ່າເງິນມັນຍັງເຫຼືອຢູ່ ທີແລກຫາເຫຼືອຢູ່ລ້ານໜ້ອຍໆ ພີ່ນ້ອງເອີຍ ນ້ອງບັດໄຊ ໂດຍ ແຈ້ງໄປອີກ 1,000 ບາດ. ໂອ້ ມາພີ້ລະບາດ. ແມ່ນ ຕື່ມ ມາຂໍເລກລະບາດ. ປ້າ ມືເຮົາຂຶ້ນອີກເດ້. ໄດ້ເອື້ອຍກະເປື່ອຍ ເອື້ອຍໄປລ້າງຖ້ວຍໃຫ້ມັນຍາ. ອ້າວ ເປັນຫຍັງ? ລ້າງຖ້ວຍແພະ ເຮົາແພະ ດຳໆ ນີ້ ເອີ ນີ້ຮະ ທຸບຝາເຮືອນ. ເອີ ທຸບເກືອບທຸກມື້ເລີຍ. ຂຶ້ນອີກເດ້ ຝາເຮືອນເລີຍ ມັນໂພງ ມັນໂປ ມັນດ້ານ. ພີ້ຂຶ້ນມາຮອດພີ້ບາດ. ຄັນບໍ່? ຄັນແຮງ ຈົນມັນແດງ. ມື້ສອງມື້. ຮະ? ເຮັດຫຍັງເລີຍ? ມາ ມາ ຊິແຈກເງິນນີ້ ມາ ມາ ເຈ້ນ້ອຍຊິແຈກເງິນເດີ ເຈ້ນ້ອຍຊິແຈກເງິນມາເດີ. ເອີ ພາບກໍເສື້ອນິບໃນກະ ເສື້ອນິບໃນ ຕອນເຂົ້າໄດ້ເຂົ້າໄປຫາຜູ້ໃຫຍ່ໄດ້. ເອີ ມາ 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 ເຂົ້າມາເລີຍ ເອົາ ເອີ ຖາມເລີຍ. ຂ້ອຍເປັນເຄີຍໃໝ່ ຕ້ອງຢູ່ໃກ້ໆເດ້ ເຄີຍໃໝ່. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ຄືໄດ້ນີ້ເຮີ້ຍ ແຈກ ແຈກຫັ້ນແຫຼະ. ເອົາມາ ມາໃໝ່ບໍ່? ຍາຍ ຍາຍ ມາໃໝ່ບໍ່? ເງິນເຫຼືອ ເງິນເຫຼືອຈາກຊື້ໄມ້. ແມ່ນ. ກະ ໂດຍ ແລະ ພວກເຮົາຊິຖາມເລີຍ ນຳເຈົ້າຍັງຢູ່ບໍ່ ເງິນນ້ອງເພິ່ນ? ຍັງຢູ່. ມີເທົ່າໃດນຳເຈົ້າ? 1,000. 1,000 ບາດພຸ້ນ. 1,000 ບາດພຸ້ນ. ນຳບ່າວໄລເດ້ຊະ ມີຢູ່ບໍ່? 0 ບາດ. 0 ບາດເນາະ. ມີກໍເອົາໃຫ້ນ້ອງເພິ່ນໄດ້ມື້ນະ. ເອີ ເຫັນຢູ່ມື້ນະ ເທົ່າໃດນະ? 3 ແສນ. 3 ແສນ. 3 ແສນບາດກີບ. 3 ແສນບາດ. 3 ແສນບາດກີບ. 3 ລ້ານ ແສນກີບບາດ. 3 ແສນກີບ ກີບຫຼືບາດນີ້? ບາດກັບກີບ. ສະຫຼຸບບາດຫຼືກີບ? ກີບບາດ ກີບບາດ. ນຳອັນນີ້ອີກ 1,000 ເນາະ. 1,000 ບາດພຸ້ນ. ບວກໂຕນີ້ອີກລ້ານແປດ ລ້ານແປດເທົ່າໃດວະ? 2,500 ບໍ່? ຮອດບໍ່? ລ້ານແປດບໍ່? ໄດ້ບໍ່ 2,500? ປະມານນັ້ນເນາະ. ແມ່ນ ປະມານນັ້ນແຫຼະ. ປະມານ 2,500 ກໍປະມານ 3,500 ບາດນີ້. 3,000 ປະມານເທົ່າໃດ? 2 ລ້ານ. 2 ລ້ານບໍ່? ໂດຍ. 2 ລ້ານປາຍ. ສະເບວຕາຕຸ່ມ ນອນ. ໃຫ້ ຕື່ນ. ໃຫ້ບ່າວພັດໄຊພັກອົກວຽກ. ແລ້ວບາດນີ້ເຮົາຊິເຮັດແນວໃດດີບາດນີ້ ເລື່ອງເຮືອນນ້ອງນ້ອຍ? ໄມ້ນີ້ຄັນຊື້ໄວ້ດົນນີ້ກະປວກຊິຂຶ້ນໄດ໋ນີ້. ແມ່ນ. ຖ້າເຮົາບໍ່ໄດ້ຂຶ້ນແລ້ວມັນຊິຄົດເນາະໄມ້ເນາະ. ຄົນເຖົ້ານີ້ແລ້ວ ຄົນເຖົ້າເຮົານີ້ແລ້ວເນາະ. ເພາະວ່າຂ້ອຍຫາ ສຳລັບຄວາມຄິດຂ້ອຍຫັ້ນນະ ຂ້ອຍວ່າຢາກອັນຂຶ້ນແຕ່ໄມ້ໄວ້ກ່ອນ ຂຶ້ນໂຄງມັນໄວ້ກ່ອນຫັ້ນນະ. ຮະ? ແຮງດອກ ຍາມຝົນຈັກໜ້ອຍນີ້ ຝົນຮ່ຳເດ້. ແຮງຊິດອກໄດ້ນະ ແຄ່ເຮົາບໍ່ໄດ້ມຸງເລີຍຫັ້ນນະ. ແມ່ນ. ມີແຕ່ເອົາເຂົ້າໄວ້ໃນຕາລາງກ່ອນ ຄັນມັນບໍ່ມີງົບມີຫຍັງກໍເຂົ້າຕາລາງໄວ້ກ່ອນ ມັນເຂົ້າຕາລາງມັນກໍຢູ່ທົນຢູ່. ຄະແນນວ່າເຮົາຊິເອົາຂຶ້ນເລີຍແຫຼະ ຢ້ານຍາມຝົນຈັກໜ້ອຍນີ້ຫັ້ນນະ. ເພາະວ່າອັນນີ້ດຽວຂໍເວົ້າກ່ອນໜ້ອຍໜຶ່ງເນາະ. ສຳລັບຄວາມຄິດນ້ອງພັດໄຊຫັ້ນນະ ເພິ່ນວ່າຢາກຂຶ້ນໂຄງໄວ້ກ່ອນ ຂຶ້ນໂຄງໄມ້ຫັ້ນນະ. ໂດຍ. ຂຶ້ນໂຄງໄມ້ໄວ້ແຫຼະ ເພາະວ່າຄ່າສ້າງ ເຮົາຫາແຕ່ຄ່າສ້າງຕອນນີ້ເນາະ. ໂດຍ. ເພາະວ່າຄ່າສ້າງນີ້ ຄະແນນວ່າຂຶ້ນແຕ່ໂຄງໄມ້ ເພາະຊ່າງລາວຊິເອົານຳຢູ່ 8000 ລາວວ່າ. ແບບບໍ່ໄດ້ມຸງ. ແມ່ນ. ຄັນສົມມຸດວ່າເຮົາມີງົບມຸງອີກ ແລ້ວເຮົາຊື້ອະນຸຊິງມາແລ້ວໃຫ້ລາວມຸງຫາ ລາວຊິເອົານຳອີກ 7000 ກໍເປັນ 15000. 15000. ລາວຊິເອົາເຄິ່ງໜຶ່ງວ່າຊັ້ນຊະ. ຮະ ເຮັດຫຍັງຫັ້ນ? ຢ່າໄດ້ໄລ່ ຢ່າໄດ້. ບໍ່ມີໄຂ່ບໍ່? ໂອ້ຍ ຢ່າໄປເອົາເດ້ເນາະ. ນອນມື້ແລງມື້ເຊັ່ນໃດ ຊິບອກ. ວ່າເບິ່ງໄຂ່ຮັງມົດແດງ. ເອົາ ໄປສະຫຼຸຮັງມັນ. ເອົາປະໄວ້ມັນດົນ ດົນໄປດົນໄປມັນກະຊິ ໄມ້ມັນກະຢ້ານປວກ ໄປປະໄວ້ໃກ້ປວກອີກເດ້ ຫາປະໄວ້ ໂພນປວກ. ໂພນປວກອີກເດ້. ໃຫຍ່. ມີແຕ່ນີ້ແຫຼະ ຄັນມັນບໍ່ມີອີ່ຫຼີຫຼອກກະ ຄວາມຄິດອ້າຍເນາະ ກະມີແຕ່ໃຫ້ທາງນ້ອງນ້ອຍກໍໄປບໍລິບັດເອົາ ຍ້າຍບ່ອນ ດຽວເຂົາ ໄປປີ້ນໄປພັບບໍ່? ໂດຍ. ໄປອັນປີ້ນຊ້າຍປີ້ນຂວາຢ່າງແລະບໍ່? ໂດຍ. ຄັນແນວວ່າບໍ່ມີມາອີ່ຫຼີ ເຮົາກະນີ້ແຫຼະ ຖຽງເຈົ້າແຫຼະ ໄປແກ່ມາ. ເຂົ້າມາໃນກ່ອນ. ເຂົ້າມາໃນບັດຝົນຕົກເດ້ບາດ. ບໍ່ຍາກດອກຫຼາຍ. ໂອ້ຍ ກໍຖຽງ ໃສ່ເຈົ້າກະດີກບໍ່ໄດ້ແລ້ວຝົນ. ເວົ້າເລື່ອງຝົນເລື່ອງຫຍັງ. ບໍ່ໄດ້ ຢ້ານມັນ ຫຼືວ່າເອົາເຂົ້າໃນບ້ານເຈົ້າກໍໄດ້. ເອົາເຂົ້າໄວ້ໃນບ້ານ ໃນບ້ານເວີຍ ຊິງ່າຍກ່ອນ. ຄະແນນມັນບໍ່ມີມາອີ່ຫຼີຫັ້ນນະ. ໂດຍ. ແລະຖ້າເຈົ້າຫາໄດ້ໄປເປັນພຸ້ນແຫຼະ. ຄືວ່າໄວ້ຢູ່ທີ່ໃໝ່ແຫຼະ ຫາຊື້ແນວຜ້າປຸກປົກບໍ່? ຢ້ານຄົນລັກຢູ່ນະ. ເສຍເດ້. ບໍ່ມີຄົນ ບໍ່ມີຄົນເບິ່ງອີກເນາະ. ແມ່ນ. ຄະແນນວ່າພໍ່ເຈົ້າໄປນອນເຝົ້າ ຈັກຊິຊ່ຳໃດແຫຼະພີ່ນ້ອງເອີຍ. ຍັງອີກປະມານເທົ່າໃດຈຶ່ງຊິແບບຂຶ້ນໂຄງ ມີມຸງອີ່ຫຍັງໄດ້? ກະ ຫຼາຍບໍ່? ສະເພາະຄ່າສ້າງກໍ 15000 ແລະກະອະນຸຊິງກໍໄປຕີໄປໜ້ອຍເກືອບ 20000 ພຸ້ນປະຈັກ ໝື່ນປາຍ 20000 ພຸ້ນແຫຼະ ອະນຸຊິງ. 20000 ຊະໄປ ຄືວ່າໄດ້ຍິນຄ່າວໆມາປະມານນັ້ນ. ອະນຸຊິງຮະ ສະເພາະອະນຸຊິງເດ້ ປະມານ 30000 ປາຍແມ່ນບໍ່? ບໍ່ ລວມໆ ລວມໆ ແມ່ນປະມານ 30000 ປາຍນີ້ແຫຼະ. ເພາະວ່າໄມ້ເຮົາມີຄົບເບິດແລ້ວ ໄມ້ເຊື້ອລາ ແລ້ວກໍໄມ້ຂຶ້ນໂຄງ ເຮົາມີຄົບເບິດແລ້ວ ຍັງມີ ບໍ່ມີແຕ່ ຍັງຂາດແຕ່ອະນຸຊິງ ເວົ້າງ່າຍໆ ກໍຕົວໂຄງ ອັນນັ້ນນະ ຕົວຫຼັງຄາ. ໂດຍ. ອະນຸຊິງຄ່າສ້າງນະ ເວົ້າງ່າຍ ອະນຸຊິງກັບຄ່າສ້າງລວມໆກັນກໍປະມານ 30000. ໂດຍ. 30000 ນີ້ຄືຊິໄດ້ຢູ່ 30000 ໄລ່ຄິດໄລ່ເຈາະໃສ່ຕິ. ຄືວ່າ 30000 ປາຍໆ ນີ້ແຫຼະພີ່ນ້ອງເອີຍ. ບໍ່ງ່າຍເນາະ 30000 ນ້ອຍ ຂາຍງົວ ຂາຍແລ້ວລະ. ຄັນແນມ ຄັນແນມຢ້ານເສຍດາຍໄມ້ເນາະ ຄັນບໍ່ຈຳເປັນອີ່ຫຼີກໍຫົວ. ແມ່ນ. ງົວມີຈັກໂຕນ້ອຍ? ງົວສາມໂຕ. ສາມໂຕໄດ້ບໍ່? ໝື່ນ ໂຕລະ 5000 ໄປ ໄລ່ໂຫດໆ ໃຫ້ລົດໄປ. ໄດ້ບໍ່ 5000? ຈະໄລ່ແຕ່ໂຫດໆ ນີ້. ຈຳບໍ່ໄດ້ຊ້ຳ. ໂຕລະ 5000 ກໍ 15000 ບໍ່? ແມ່ນ. 15000 ບໍ່ພໍຊ້ຳ. ລາວກໍບໍ່ຢາກຂາຍແລ້ວ ລາວກໍເນາະ ໄວ້ຍາມໄປເຈັບຍາມເປັນເນາະ. ແມ່ນເລີຍ. ງົວລາວຈະ ລາວບໍ່ແມ່ນງົວເຮົາ ງົວແມ່ເຮົາ ງົວແມ່ເຮົາອ້າຍເອີຍ. ໄດ້ແມ່ກໍບໍ່ໄດ້ເລີຍລູກເອີຍ ມັນສາມໂຕໜຶ່ງ. ມີແຕ່ຊ່ຳນີ້ລູກເອີຍ. ຈັ່ງໃດຊັ້ນນະ ໄປ ແລ້ວແຕ່ ເອົາຂຶ້ນບ່າ ອີ່ຫຍັງເກາະ ກະເປົາເສື້ອຜ້າພາດຂຶ້ນໃສ່ບ່າ ບາຍບາຍ ລົດແລ່ນຕາມທາງ. ພໍແລ້ວ. ລ່າສຸດນ້ອງນ້ອຍຈະໄປທຳງານທີ່ໄທອີກແລ້ວເນາະ. ຄະແນນວ່າ ເອົ້າ ອາດຊິຖາມອີ່ຫຼີ ຄະແນນໄປບໍ່ໄດ້ ມາບໍ່ເປັນ ມັນບໍ່ໄດ້ອີ່ຫຼີເນາະ ເຈົ້າຊິຕັດສິນໃຈໄປບໍ່ ເຮັດວຽກ? ກະ ຍາກໆ ນີ້ ຈິງຈັງ ໄປ ໄປ. ແລະ ເປັນໃດຊັ້ນ ບໍ່ໄດ້ກະບໍ່ຮູ້ຊິຊ່ອຍໄດ້ສ່ຳໃດ ທີມງານນີ້ກະໄດ້. ໂດຍ. ກະແລ້ວແຕ່ຜູ້ໃຫຍ່ ຕາມບຸນ ຕາມບຸນວາດສະໜາຫັ້ນແຫຼະ. ກະຢາກໃຫ້ຖາມວ່າຈັກໜ້ອຍກະເນາະ ໄດ້ມຸງກະຍັງໄຄໄດ໋. ໂດຍ ມຸງໃຫ້ມັນແລ້ວຊະກ່ອນ ມີມາຮອດນີ້ແລ້ວເດ້. ແມ່ນ ພໍໃຫ້ມັນມີບ່ອນຫຼົບບ່ອນຫຍັງຫັ້ນນະ ບ່ອນຫຼົບບ່ອນຊົນ ມີແຕ່ໄປແກ່ເອົາຕົວລູກຊິງຂອງນ້ອງສາຍຟ້າໄດ້ມາກ່ອນ. ໂຕໃດ? ໂຕມັນລົງຫັ້ນບໍ່? ໂຕມັນຫັກ ໂຕມັນຂາດ ແລ້ວກະເອົາຜ້າກັ້ງ ສາຍຟ້າໃຫ້ໄດ້ຢູ່ຊັ້ນນະ. ໂຕມັນຫັກບໍ່? ມາປົກບໍ່? ບໍ່ຍາກດອກສາຍຟ້າ. ສຽງຫຍັງເອີຍ? ສຽງງົວໄລ່ກັນ. ແລະ ເບິ່ງໄປນຳກັນ ຕິດຕາມໄປນຳກັນພີ່ນ້ອງເອີຍ. ແມ່ນ ນ້ອງນ້ອຍຊິໄປຮອດຝັ່ງຝັນຫຼືບໍ່ ພີ່ນ້ອງເນາະ ກໍແລ້ວແຕ່ບຸນແຕ່ກຳນ້ອງເພິ່ນສ້າງມາ ພີ່ນ້ອງເນາະ. ເອົາ ຢ່າສູ່ໂສກເສົ້າເຫງົາໃຈໄປເລີຍ ໄປ ເຕັ້ນ one two three. ບໍ່ແມ່ນຫຍັງ ຕອນນີ້ປວດຫົວ ປວດຫົວມາອີກເລີຍ. ໄປກໍພໍໃຜເນາະ ເວົ້າເລື່ອງເຈັບປ່ວຍເນາະ. ເຮົານີ້ມືເຮົາຈົນແດງໝົດພຸ້ນ. ໄອ້ໄລນີ້ມັນເປັນຫຍັງວະ? ເປັນ ໄປດູ ເຊົາແລ້ວບໍ່ເປັນໄອ? ອ້າວ ຊານຢູ່ນີ້. ມັນເປັນແນວໃດໂທລະສັບນະບໍ່? ມານີ້ ມາພີ້ກ່ອນແຫຼະ. ມັນເປັນໃດ ມັນໂຫຼດຊ້າແຮງບໍ່? ໂທລະສັບນະ ມາພີ້ໄວ້ ໃຫ້ເບິ່ງແດ່ໂທລະສັບນະ. ໂອ້ຍເນາະ ເປັນລະ ນີ້ຢູ່ບ່ອນເຮົາແຮງແດ່ ບໍ່ລະ ແມ່ນບໍ່? ບໍ່ລະມາບໍ່? ຫາສັນຍານກ່ອນ. ອັນນີ້ດູ ໃຫ້ ອັນນີ້ເຮົາມີວິທີນະ ມີວິທີ ມັນຕ້ອງມີສູດໃດສັນຍານ. ເຊື່ອມບໍ່? ນີ້ໆ ເຈົ້າຮູ້ບໍ່ໃຜນີ້? ເຈ້ນ້ອຍນີ້ ເຈ້ນ້ອຍ ເຈ້ນ້ອຍ. ເອີ ເຈ້ນ້ອຍນາແພກເດ້ນີ້. ເອົາ ພໍຢືມກໍຢືມ ພໍຮຸບກໍຮຸບແຫຼະເຮີ້ຍເນາະ. ຢືມເລີຍກວ່າ ພໍປຸ້ນກໍປຸ້ນແຫຼະ. ໂອ້ ໂອ້ ພໍຂາດແຕ່ກຳມັນຊິຂາວພຸ້ນແລ້ວ. ເອົ້າ ມາແລ້ວ ມາແລ້ວ. ຫຼາຍໆບໍ່? ໂທລະສັບ ສະບາຍດີເດີພີ່ນ້ອງ. ໂອ້ ໂອ້ ເປັນແນວໃດນີ້? ເປັນແນວໃດ? ໄດ້ບໍ່? ໄປກໍບໍ່ຊວນເນາະ. ບໍ່ມາ ບໍ່ໄປ ໄປກໍບໍ່ຊວນ. ຢາກໄດ້ຢູ່ແບບລາວ ແບບໃດ? ແບບບໍ່ຕ້າແຫຼະ. ໄປຫາເລາະປ່ານີ້. ເຮີ້ຍ ໂອ້ຍ ນີ້ກໍໄດ້ ຄືໂສກຄືເສົ້າແທ້ເນາະ. ເອົາ ມື້ແລງເດີ ຊິຖືກເລກເດີ ມື້ແລງນີ້ ເຮົານີ້ແຫຼະຜູ້ຊິເປັນຄົນຖືກຮະ. ຊື້ເລກ ຈັ່ງໃດກໍເຮົານີ້ແຫຼະ ຊື້ແລ້ວ 10 ພັນມື້ແລງ. ຊື້ຫຼາຍໆນີ້ຕົວະ. ບໍ່ນະ ຕຸນຳ 10 ພັນກໍ 400 ລ້ານແລ້ວຍັງວ່າຢູ່. ເອີ ໂອ້ 10 ພັນ 10 ພັນນະ ຊຸ່ມໃດ ຊຸ່ມມົ້ວໃດ. ຊຸ່ມບໍ່? ຊຸ່ມມົ້ວ. ພໍແລ້ວ ເມື່ອຍ ເວົ້າເລື່ອງເລກມາແລ້ວປວດຫົວແລ້ວ. ເຈັບຂະໝອມຂະມັດນະ. ເອີ ຮອດ 20 ແລ້ວບໍ່ພີ່ນ້ອງເອີຍເນາະ. ບໍ່ 20 ເລີຍໄດ໋ເນາະ. ຍັງໄດ້ ຢ່າເພິ່ງໄປໄດ້ ຕາຍໄດ້ຜູ້ຂ້ານີ້. ໂອ້ຍ ເອີ ເວົ້າແລ້ວກໍເນາະ ເວົ້າເລື່ອງຜູ້ຂ້າ ຜູ້ຂ້າແລ້ວກໍຄິດຮອດລຸງອາດເດ້ບັດນີ້. ລາວແຕ່ລະ ລາວຢູ່ໃສເດ? ລາວຢູ່ເມືອງຊົນ. ຢູ່ເມືອງຊົນພຸ້ນບໍ່? ແມ່ນ. ເອີ ລາວເມືອແລ້ວ. ເພິ່ນອັນນັ້ນ ເປັນອັນນັ້ນ ເພິ່ນປີໃໝ່ເພິ່ນກະສົ່ງມາ ສະບາຍດີປີໃໝ່ຢູ່ ກະຄິດພໍ້ຄິດເຖິງຢູ່ ລາວກະເວົ້າເລື່ອງລຸງອາດ ແລ້ວກະຢາກໄປຫາລາວເດ້ພີ່ນ້ອງເອີຍ. ຂ້ອຍກໍ ເພິ່ນເຊົາໄປເຮັດເປັນຊ່າງເປັນຫຍັງແລ້ວບໍ່? ເຊົາແລ້ວ ກະບໍ່ໄດ້ເຊົາແຫຼະ ມັນບໍ່ມີບ່ອນອາໄສແຫຼະ ວ່າງ່າຍ ບໍ່ມີບ່ອນຢູ່ຢູ່ໃສເນາະ. ໂອ້ ລາວບໍ່ມີໝ່ອງຢູ່ແລ້ວ. ແມ່ນ ມີກໍເຮືອນຫຼັງດຽວນັ້ນກະບໍ່ຖືກກັນກັບເອື້ອຍຊ້ຳ. ໂດຍ ຂ້ອຍກໍວ່າ ຄິດວ່າລາວຍັງຢູ່ເຊໂນຢູ່ໃດ໋ ວ່າຊິໄປຫຼິ້ນນຳລາວ ມີເລື່ອງຄຸຍກັບລາວຫັ້ນນະ. ເລື່ອງ ຄິດວ່າລາວຍັງເຮັດເປັນຊ່າງເປັນເຊີງຢູ່. ເວົ້າງ່າຍກະລຸງອາດນີ້ກໍເປັນເຂດບ່າວນິວເລີຍນະ ເຂດ ບໍ່ແມ່ນເຂດບ່າວນິວ ເຂດທີ່ວ່າບ່າວນິວເກີດຢູ່ນັ້ນເລີຍພີ່ນ້ອງເອີຍເນາະ. ເປັນເຂດທີ່ວ່າສ້າງຢູທູບຂຶ້ນມາເນາະ. ໂດຍ ວ່າໄປໃຊ້ກັນດຽວກັນນັ້ນແຫຼະໄປ. ເອີ ຫຼັງຈາກລົ້ມມາແລ້ວ ແລ້ວກໍມາຟື້ນຢູ່ນັ້ນເນາະ. ບໍ່ໄດ້ ລົ້ມລະລາຍມາແລ້ວ ມາຟື້ນຢູ່ນັ້ນ. ເອີ ພໍ່ກໍບອກວ່າໃສ່ຄລິບແລກກະຄລິບບໍ່ຕຽງ ໄປປີນຫຼັງຄາຢູ່ ໂອ້ ພີ່ນ້ອງເອີຍ ເພື່ອລຸງອາດນັ້ນແຫຼະ. ເອີ ເວົ້ານຳແດ່ແມ່ ບໍ່ຮູ້ຈັກແດ່ເວົ້າ. ໂດຍ ເຈົ້າ. ອ້າຍກໍເຂົ້າໄປຫາ ລາວເທື່ອໜຶ່ງ ອ້າຍລາວເທື່ອໜຶ່ງ ຕອນລົດມີຮ້າງ. ແມ່ນ ຕອນລົດມີຮ້າງ. ເຄີຍບໍ່? ເຄີຍ. ເຈົ້າເຄີຍເຫັນເຮົາບໍ່? ຮະ? ເຄີຍເຫັນເຮົາບໍ່? ບໍ່ ເຂົ້າໄປຫາອ້າຍອາດ. ຊ່ວງນັ້ນເພິ່ນກໍກຳລັງອັນນັ້ນໄດ໋ ຊ່ວງນັ້ນກໍວ່າ ກຳລັງມາແຮງບໍ່? ໂອ້ ເຮົາເຮັດແລ້ວບໍ່? ເຮັດແລ້ວ. ຍັງ ຍັງ. ຮະ? ຍັງ. ຍັງບໍ່? ຊ່ວງອ້າຍໄປເຮັດແລ້ວ ຈົນອັນນ້ອງນິວຂຶ້ນໄປພຸ້ນນະໃດ໋. ລາວໃຕ້ແລ້ວບໍ່? ບໍ່ ເຈົ້າໄປຖ່າຍ ເຈົ້າໄປນຳ ໂອ້ ສະພອນ ຊ່ວງທີ່ເຈົ້າໄປນຳບ່າວລີຫຍັງນີ້. ຊ່ວງສະພອນນັ້ນແຫຼະ. ຄິດຍັງບໍ່ອອກ ຕອນນີ້ຕັນແຫຼະ. ຕັນ. ໂດຍ ຕັນແລ້ວ ບໍ່ ຊ່ວງແລກບິກຈາກລຸງອາດແລ້ວກັນສາວພອນ ເຮີ້ຍ ລຸງອາດແລ້ວສາວພອນບໍ? ແມ່ນ ສາວພອນແລ້ວແລ້ວນ້ອງເທບເນາະ ເຮົາເນາະ ໂດຍ ໄລ່ໆ ນ້ອງເທບແລ້ວກໍນ້ອງນ້ອຍ ເວົ້າແລ້ວຄິດຮອດນ້ອງເທບເດ້ພີ່ນ້ອງເອີຍ ນ້ອງຊາຍຄືກັນຢູ່ພຸ້ນກະ ຊ່ອງນີ້ເກີດມາຈາກນ້ອງເທບ ຊ່ອງນີ້ ມີຈັກຊ່ອງເຮີ້ຍ? ສາມຊ່ອງ ເອົາ ພີ່ນ້ອງເອີຍເນາະ ປານິວລູກຊາຍຫຼ້ານະກະ ອັນຜ່ານກົດເລີຍເດີພີ່ນ້ອງເອີຍເນາະ ໄປເບິ່ງໄປແຍງນຳແດ່ພີ່ນ້ອງ ໄປພີ່ນ້ອງເນາະ ໄປ ໄປ ລຸກ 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 ບໍ່ແມ່ນຫຍັງດອກ ມັນຮ້ອນ ເນາະ ວ້າຍ ສູ້ໆເດີທຸກຄົນເດີ ວິກິດຊ່ວງນີ້ເນາະ ໃຜກໍພໍໃຜພີ່ນ້ອງເອີຍເນາະ ການຮອດທ້າຍຄລິບ ແລະໃຜກໍອົດທົນສູ້ໄປ ຕ້ອງມີຈັກມື້ແຫຼະ ໂທລະສັບກໍຕາຍ ໄມ້ກໍຕາຍບາດນີ້ ໄມ້ກໍຕາຍແລ້ວບໍ່? ກໍຕາຍແລ້ວ ໄປ ໄປນຳເຮົາ ດຽວຊິຢືມດອກ ໄປ ຍັງມີຢູ່ຕົວເກົ່າເຮົານະ ອ້າຍຢາກໄດ້ແຕ່ແມ່ມັນນັ້ນ ແຕ່ວ່າອັນ ແມ່ຄືອັນກ່ອງ ແມ່ກ່ອງອະໄດ້ແລ້ວ ເນາະ ກ່ອງໄດ້ເລີຍ ເອົາ ແມ່ຕາຍບໍ່ບາດນີ້? ແມ່ຕາຍໄປຖືກນ້ຳ ໂອ້ ສົງສານ ທີແລກຫາໄດ້ກ່ອງນຳໃຜຫັ້ນນະ? ກ່ອງມັນຄືນມາ ກ່ອງ ກ່ອງຄືນຊີບ ກ່ອງຄືນຊີບ ໂທລະສັບກໍມາຕາຍອັນນີ້ ໂທລະສັບກໍເລໆຢູ່ບັດນີ້ ຊ້າບໍ່? ຄ້າງນະ ໄປ ໄປ ບໍ່ມີ ມື້ແລງ ມື້ແລງ ເອົາ ຊິເຮັດໃຫ້ດອກ ມື້ແລງໄປ ເຮັດໃຫ້ໄດ້ເດີນ້ອງ ເອົາໝ່ອງຕື່ມໃຫ້ເນາະ ເອົາຊະ ຫຼັງຈາກທີ່ວ່າກິນອັນນັ້ນແລ້ວ ໝູກະທົງກະທະແລ້ວ ເອົາ ໂອ້ ປີ້ງເດີ ຂອບໃຈເດີ ປີ້ງໝູ ປີ້ງຕັບ ປີ້ງປາ ຂອບໃຈເດີ ນີ້ແຫຼະເດີ ຂອບໃຈເດີ ໂດຍ ເຫັນບໍ່? ຂຶ້ນ ເລີ່ມຂຶ້ນພີ່ນ້ອງເນາະ ສີກາງນ້ອຍໆ ເລີ່ມຂຶ້ນເລີຍ ໂອ້ ມືຫາຍເດ້ ເປັນຮ້ານຫີນເດ້ ຮ້ານຫີນ ໄປຊະພີ່ນ້ອງເນາະ ດຽວຊຸມແຊວກັນຈັກໜ້ອຍກໍຊິກັບແຫຼະ ທາງນ້ອງພັດໄຊກໍໄດ້ ເອົາ ມີແຕ່ວ່າສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ ໂຊກໝານລ່ຳລວຍ ຂອບຄຸນຫຼາຍໆເນາະ FC ຄອມເມັນເຂົ້າມາວ່າຊິເຮັດແນວໃດຕໍ່ເລື່ອງເຮືອນເລື່ອງຊານນ້ອງນ້ອຍເນາະ ຂຶ້ນໂຄງ ຄືນ້ອງພັດໄຊເວົ້າຫັ້ນແຫຼະ ຂຽນຂຶ້ນໂຄງໄວ້ FC ເຫັນດີນຳບໍ່ ສົມມຸດເຮົາຂຶ້ນໄມ້ໄວ້ຫັ້ນນະພີ່ນ້ອງເອີຍ ໄປ ໂອເຄເດີພີ່ນ້ອງເດີ ຄືວ່າແນວໃດພີ່ນ້ອງເອີຍ ເຮັດບໍ່ແມ່ນຕິດລົດແປບໍ່? ແມ່ນຕິດລົດແປບໍ່ນະ? ຊ່ວງນີ້ກໍພົບວິກິດຫຼາຍຜູ້ຫຼາຍຄົນ ກໍສູ້ໆ ຄືຕິດລົດແປ ເສັດ ຕິດລົດແປຈັກອັນນີ້ແມ່ນບໍ່? ຮຽບຮ້ອຍ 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 ໂອ້ ຊິໄດ້ເອົາຂຶ້ນທ້າຍອີກແລ້ວ ຮຽບຮ້ອຍອີ່ຫຼີໄດ໋ນີ້ນະພີ່ນ້ອງເອີຍ ນັ້ນ ໂອ້ຍ ວ່າຢູ່ນີ້ ມາທາງລັດເວີຍ ຈັກຊິຫຍັງ ມາທາງລັດບໍ່? ເອີ ມາທາງລັດ ນ້ຳ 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 ເອີ ໂຕນີ້ແຫຼະ ບໍ່ແດງ ໂອ້ ໂອ້ ຢາກອົບໝານຢູ່ເດ້ນີ້ 4052 ບອກເລກບໍ່? ເຢ້ ເມື່ອກໍເສຍເງິນແລ້ວເດ້ນີ້ ຕີນຫຼຸດຫົວແລ້ວພີ່ນ້ອງເອີຍເນາະ ປິວຕົວດຽວ ໂອ້ຍ ຈອດຢູ່ນີ້ກໍຫົວຕິເຮີ້ຍ ເທົ່ານັ້ນແຫຼະນະ ຍັງນີ້ເອີຍ ວ່າດອກອັນນີ້ເນາະ ຄາດຊິເສຍເງິນ ຮຽບຮ້ອຍແລ້ວ ບໍ່ຊິອອກມາຂົນດິນອັນ ບໍ່ໄດ້ເມືອຊ້ຳ ໜ້ອຍນີ້ເອົາໄປຈູດດັບໄຟ ໄປພີ່ນ້ອງເອີຍ ໂອ້ຍ ສວຍຊ້ຳ ແປ FC ຈອດຕິດລົດນີ້ເທົ່າໃດວະເນາະ? ໂອ້ ເຂົາບໍ່ໄດ້ຈອດໃຫ້ເດ້ ເຂົາປ່ຽນ ປ່ຽນເນາະ ປ່ຽນບໍ່? ແມ່ນ ໂອ້ ຈະປ່ຽນແລ້ວ ຈອດຍາກ ປະມານ 200,000 ໄດ້ກໍປະມານ ສວຍແຫຼະ ຢູ່ເຮືອນນ້ອງນ້ອຍ ເອີ 70 80 ນັ້ນແຫຼະ ໄປພີ່ນ້ອງເອີຍ ອຸກໃຈເລີຍບາດນີ້ ຊິເມືອແນວໃດເດ້ບາດນີ້ເນາະ ເອົາລົດໃຫຍ່ມາຊະລະພໍແຮງ ຊຸມເຮົາສອງຄົນ ໂອ້ຍ ໄປ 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 ດຽວ ຖ້າບອກເດ້ ຈັ່ງວ່າກັນພີ່ນ້ອງເອີຍ ຊິໂນນີ້ ເກືອບແລ້ວສາວເບວເນາະ ໂດຍ ຄິດຢູ່ໄດ້ມື້ນີ້ ໂອ້ ແບບ ຂ້ອຍກໍອັນຍັງກໍໃຈວິວໆ ຕອນເຈົ້າຂີ່ມາທາງຫຼາຍ ຢ້ານແບບມີເຫຼັກຕະປູມີໜາມບໍ່ ຊິຕຳຫັ້ນນະ ຖືກໄວ້ເລີຍຄູ່ມື້ ຄິດແຕ່ອອກມາພຸ້ນວ່າ ໂອ້ຍ ຢ້ານຕິດລົດຮົ່ວເດ້ ວ່າຄິດໃສ່ບ່າວໄລກັບອັນ ກັບບ່າວຍາວມື້ນັ້ນ ເຫັນແຕ່ເພິ່ນຈູງລົດເລີຍ ລາວກໍມາທາງຫຼັງ ບໍ່ ມື້ຕິດລົດເຕົາແຕກຫັ້ນເດ້ ຂອງຂ້ອຍຢູ່ໃນທາງເດ້ ນັ້ນແຫຼະ ຍັງວ່າຢູ່ ຄິດເຫັນໃສ່ຊຸເຈົ້າ ໂອ້ຍ ວ່າຢ້ານຖືກຕົວເອງເດ້ ວ່າຈັກມື້ ຖືກອີ່ຫຼີມື້ນີ້ ໂອ້ຍ ໄວອີ່ຫຼີ ຍັງວ່າເນາະ ມີແຕ່ວ່າອອກໄປພ້ອມກັນ ແລ້ວກະຜູ້ໜຶ່ງກະຊ້ອນອອກໄປນຳກະໄດ້ ບົດອອກໄປເລີຍເນາະ ໄປອັນນັ້ນຢູ່ພຸ້ນ. ເອົາ ຈຳບໍ່ ຈະໄປ ຈຳບໍ່ຢາກບົດ ເອົາຂຶ້ນລົດເດ້. ຍັງກະເອົາຂຶ້ນລົດ. ມີສູບບໍ່? ສູບບໍ່ມີແລ້ວ. ບົດກະຢ້ານວ່າຜູ້ຮອດຜູ້ລະມີຮ້ານອັນເທິງຫັ້ນ. ຈັ່ງໃດ ເທິງຫັ້ນ ຈັ່ງໃດກະໄດ້ຖິ້ມຢູ່ແລ້ວຫັ້ນນະ ໃສ່ ບົດໂລດ ບົດໂລດ. ໃສ່ໃນພຸ້ນລະວ່າ ເນາະ. ຖິ້ມໃສ່ໃນທາງນອກໄດ້ຢູ່. ທາງນອກເຮົາກະປ່ຽນ ບໍ່ແມ່ນຫຍັງດອກ. ເຮົາຂີ່ຜູ້ດຽວໄດ້ຢູ່ແລ້ວ. ໃຫ້ຂ້ອຍຍົກລໍ້ບໍ່? ຍົກລໍ້ຫຼັງ. ຍົກລໍ້ຫຼັງ ລໍ້ໜ້າໄປໃຫ້. ເອົ້າ ລາວຍົກໄດ້. ລາວຍົກລໍ້ໜ້າໄປເດີ ຮອດພຸ້ນ ໄຕ່ແຕ່ລໍ້ດຽວ. ໂອ້ ບໍ່ໄດ້ເນາະ ມັນບໍ່ໄດ້ ເພາະວ່າມັນ ລໍ້ໜ້າ ລໍ້ໜ້າໄດ້ຢູ່. ເອົາເດີ ມັນແບບທາງນີ້ບໍ່ໄດ້. ນີ້ ພີ່ນ້ອງເນາະ ໃກ້ຄົກສີນີ້ ຍັງອອກຢູ່ໃດ ຕອນນັ້ນບ່າວໄລເກືອບໆໄດ້ ຍາມ 10 ປາຍລ້ານກໍເກືອບໄດ້ເນາະ ນີ້. ແມ່ນ. ຊື້ເລີຍ ຕອນແລງມາ ດຽວຖືກເລກຊິຊື້ໂທລະສັບໃຫ້ໄລເລີຍ. ເອົາສີ່ໂຕເລີຍເນາະ. ເອົາ ຜູ້ໃດຖືກ ຜູ້ໃດຖືກກໍຢ່າລືມເດີ. ໂອເຄ. ຮະ. ເອົາຫຍັງວະ? ນີ້ນະ ແລ້ວແຕ່ໝູ່ຊິໃຫ້. ຍ່າງໄປວົນມາວ່າແຕ່ເລື່ອງເລກ ເບິດມື້ມື້ນີ້ເນາະ. ມັນຊິຖືກກໍດີຈັກເນາະ ຕ້ອງມີຄົນໃດຄົນໜຶ່ງ. ເອົາ ຊື້ລອງເບິ່ງເດີ ຊື້ເດີ. ເລກນີ້ບອກ ເຮົາກໍຊິຊື້ຄືກັນ ບໍ່ ແລ້ວແຕ່ໃຜຊິຊື້ໄດ້ກໍຊື້ ແລ້ວແຕ່ມັກນະ. ເລກມ້າກັບເລກນົກອິນຊີນະ. ແມ່ນ. ເຮົາກໍຊິຊື້ຢູ່ ເຮົາຊິຊື້ກະເບື້ອເຮົາ ອັນນີ້ເລກມ້າອັນນີ້ເນາະ. ເລກມ້າ. ເອົາ ຊື້ເລກມ້າ. 252. ໄປໆ ພີ່ນ້ອງເອີຍ ດຽວຈັ່ງວ່າກັນໃໝ່ ສຳລັບຄລິບນີ້ໄປແລ້ວ ສະບາຍດີ ໄປຫາຈອດຕິດລົດ ປ່ຽນຕິດລົດກ່ອນ ພີ່ນ້ອງເອີຍ.